ພະແນກກະສິກຳ ແລະ ສິ່ງແວດລ້ອມ ປະກາດພະນັກງານເຂົ້າຮັບອຸດໜູນບຳນານ ແລະ ປະກາດການຈັດຕັ້ງຫຼາຍຕຳແໜ່ງງານ. ພິທີປະກາດພະນັກງານລັດຖະກອນເຂົ້າຮັບອຸດໜູນບຳນານງວດທີ 1 ປະຈຳປີ 2026 ແລະ ປະກາດພະນັກງານຄຸ້ມຄອງນຳພາຂອງພະແນກ, ຂະແໜງການ, ກອງວິຊາການ, ສູນ ແລະ ສັບຊ້ອນພະນັກງານວິຊາການ ທີ່ຂຶ້ນກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ຈັດຂຶ້ນໃນວັນທີ 6 ມີນາ 2026 ນີ້ ໃຫ້ກຽດເປັນປະທານຮ່ວມຂອງທ່ານ ຄຳ ນີລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະນຳພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ຄະນະພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ຄະນະກຳມະການປັບປຸງກົງຈັກການຈັດຕັ້ງຂັ້ນແຂວງ ແລະ ພະນັກງານລັດຖະກອນພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງໃຫ້ພະນັກງານລັດຖະກອນເຂົ້າຮັບອຸດໜູນບຳນານງວດທີ 1 ປີ 2026 ຈຳນວນ 46 ທ່ານ, ຍິງເຈັດທ່ານ ແລະ ຜ່ານຂໍ້ຕົກລົງແຕ່ງຕັ້ງພະນັກງານຄຸ້ມຄອງນຳພາຂອງພະແນກ, ຂະແໜງການ, ກອງວິຊາການ, ສູນ ທີ່ຂຶ້ນກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຄື ແຕ່ງຕັ້ງທ່ານນາງ ດວງມະນີ ຫຼວງມະນີ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະທຸມພອນ ເປັນຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ແຕ່ງຕັ້ງທ່ານ ສົມພານ ແກ້ວຫານາມ ເປັນຫົວໜ້າກອງອຸທິຍານແຫ່ງຊາດເຊປຽນ, ທ່ານ ແສງສັກ ພານມະນີວົງ ເປັນຮອງຫົວໜ້າກອງອຸທິຍານແຫ່ງຊາດເຊປຽນ, ທ່ານ ຄຳພັນ ມາດນິວົງ ເປັນຮອງຫົວໜ້າກອງອຸທິຍານແຫ່ງຊາດເຊປຽນ ແລະ ແຕ່ງຕັ້ງທ່ານ ຄຳພອນ ພູມະນິບົດ ເປັນຮອງຫົວໜ້າກອງຄຸ້ມຄອງປ່າສະຫງວນແຫ່ງຊາດພູຊຽງທອງ, ແຕ່ງຕັ້ງທ່ານ ສົມສັກ ວັນມິງ ເປັນຮອງຫົວໜ້າກອງຄຸ້ມຄອງປ່າສະຫງວນແຫ່ງຊາດພູຊຽງທອງ. ພ້ອມນີ້ກໍໄດ້ຜ່ານຂໍ້ຕົກລົງແຕ່ງຕັ້ງສັບຊ້ອນພະນັກງານວິຊາການຂອງບັນດາຂະແໜງການ, ກອງວິຊາການ, ບັນດາສູນ ທີ່ຂຶ້ນກັບພະແນກກະສິກຳ ແລະ ສິ່ງແວດລ້ອມອີກດ້ວຍ. ໃນຕອນທ້າຍຂອງພິທີອັນມີຄວາມໝາຍສຳຄັນນີ້ ຍັງໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານ ຄຳ ນີລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເພື່ອເປັນເຂັມຊີ້ທິດເຍືອງທາງຕື່ມອີກ.